HIV ນີ້ມັນຕິດທາງໃດແດ່ ມັນມີການສົ່ງເຊື້ອ ແລະ ໃຫ້ການຕິດຕໍ່ຄືແນວໃດແດ່ ເພາະເຮົາກໍຄິດວ່າໃນການຢູ່ຮ່ວມກັນແບບປົກກະຕິ ຄືແພດໝໍ ແລະ ພະຍາບານພວກເຮົາປັດຈຸບັນນີ້ ທີ່ເຮັດວຽກກັບອາສາສະໝັກຜູ້ຕິດເຊື້ອ ພວກເຮົາກະກິນເຂົ້າຮ່ວມກັນ ເຮັດວຽກງານຮ່ວມກັນ ແລ້ວກະມີຄວາມສຸກທີ່ພວກເຮົາໄດ້ເຮັດວຽກງານນັ້ນສຳເລັດເນາະ ແລະ ຈະບໍ່ມີການຈຳແນກ ແລະ ລັງກຽດເຊິ່ງກັນແລະກັນ ເພື່ອຈະເຮັດໃຫ້ເບິດທຸກຄົນນີ້ມີຄຸນນະພາບຊີວິດທີ່ດີ. ຖ້າພວກເຮົານີ້ມີຄວາມສາມັກຄີ ມີຄວາມເອື້ອອາລີຕໍ່ກັນ ແລະ ເຂົ້າໃຈເຊິ່ງກັນແລະກັນ ເພາະການຕິດເຊື້ອ HIV ມັນກໍຄືພະຍາດອື່ນໆທົ່ວໆໄປ ມັນຈະບໍ່ເຮັດໃຫ້ມີການຕິດຕໍ່ແບບງ່າຍດາຍ. ເພາະສະນັ້ນ ການຢູ່ຮ່ວມກັນກັບຜູ້ຕິດເຊື້ອນີ້ ເຮົາຄິດວ່າບໍ່ມີບັນຫາ ການກິນເຂົ້າຮ່ວມກັນ ນອນນຳກັນ ຫຼື ອີ່ຫຍັງຕ່າງໆເນາະ ແຕ່ວ່າຖ້າມີເພດສຳພັນກໍຄືໃສ່ຖົງຢາງອະນາໄມ. ນີ້ຄືການຢູ່ຮ່ວມກັບຜູ້ຕິດເຊື້ອແບບມີຄວາມສຸກ. ຂ້າພະເຈົ້າໃນນາມຜູ້ດູແລຜູ້ຕິດເຊື້ອຢູ່ໃນໂຮງໝໍແຂວງຂອງພວກເຮົາ ກໍຢາກຝາກຖາມເບິດທຸກຄົນຢູ່ໃນຊຸມຊົນ ຫຼືວ່າທຸກສາຂາອາຊີບ ຄືຄິດວ່າຕົວເອງມີຄວາມສ່ຽງຕໍ່ການຕິດເຊື້ອ HIV ເອດ ຖ້າເຮົາຄິດວ່າມີຄວາມສ່ຽງ ກໍຂໍໃຫ້ເຂົ້າເຖິງໃນການກວດເລືອດ ເພື່ອໃຫ້ຮູ້ສະຖານະຂອງຕົວເອງ ແລະ ເມື່ອຮູ້ວ່າເຮົາມີການຕິດເຊື້ອ ຫຼື ເປັນແນວໃດແລ້ວ ເຮົາກໍໄດ້ຮັບການຮັກສາທີ່ຖືກຕ້ອງ ແລະ ຈະບໍ່ເຮັດໃຫ້ເຮົານີ້ມີໂອກາດທີ່ຈະໄດ້ປ່ວຍ ແລະ ພະຍາດເອດກໍຈະບໍ່ໄດ້ຮຸກຮານຮ່າງກາຍຂອງເຮົາ. ເພາະສະນັ້ນ ການເຂົ້າເຖິງການກວດເລືອດ ການເຂົ້າເຖິງການກວດສຸຂະພາບກັບແພດໝໍນີ້ ແມ່ນຄວາມສຳຄັນເພື່ອການຮັກສາສຸຂະພາບຂອງເບິດທຸກຄົນ. ອັນນີ້ຢາກຝາກໃຫ້ພວກໄວໜຸ່ມ ຫຼື ຄົນອື່ນໆ ທີ່ຄິດວ່າເຮົາມີຄວາມສ່ຽງຕໍ່ການຕິດເຊື້ອນີ້ ກໍຂໍໃຫ້ເຂົ້າເຖິງການກວດສຸຂະພາບຢູ່ໃນທຸກໆບ່ອນ ອາດຈະແມ່ນໂຮງໝໍເມືອງ ໂຮງໝໍແຂວງ ຫຼື ສູນບໍລິການທາງດ້ານສາທາລະນະສຸກອື່ນໆ ກໍສາມາດທີ່ຈະເຂົ້າເຖິງໃນການບໍລິການນີ້ໄດ້ເນາະ. ຫ້າ ສີ່ ສາມ ສອງ ໄປ. ສິ່ງທີ່ຄວນປະຕິບັດ ຫຼື ບໍ່ຄວນປະຕິບັດຂອງຜູ້ຕິດເຊື້ອທີ່ກິນຢາ ARV ຄືສິ່ງທີ່ຄວນປະຕິບັດກໍຕ້ອງແມ່ນໃສ່ໃຈກັບສຸຂະພາບຕົວເອງ ໃສ່ໃຈຕໍ່ການກິນຢາແບບຕໍ່ເນື່ອງ ຄືຮອດໂມງແລ້ວເຮົາຈະຕ້ອງໄດ້ກິນ. ອັນນີ້ຄືການໃສ່ໃຈ ແລະ ໃສ່ໃຈໃນການມາກວດສຸຂະພາບຕາມໝໍນັດ ແລ້ວກະໃສ່ໃຈໃນການປ້ອງກັນໃນການຕິດເຊື້ອ HIV ເພີ່ມ ຄືການມີເພດສຳພັນທີ່ປອດໄພໂດຍການໃສ່ຖົງຢາງອະນາໄມກັບຄູ່ຮ່ວມນອນທຸກຄັ້ງ ແລ້ວກະໃສ່ໃຈກັບໂພຊະນາການ ທີ່ຈະເຮັດໃຫ້ສຸຂະພາບຂອງເຮົາດີຂຶ້ນ ຄືເລື່ອງອາຫານການກິນເນາະ ຈະຕ້ອງໄດ້ມີກິນອາຫານທີ່ມີປະໂຫຍດ ກິນອາຫານທີ່ສະອາດ ແລ້ວກະສຸກ ພ້ອມກັນນັ້ນອາຫານທີ່ຄົບຫ້າໝູ່. ອັນນີ້ໃນເລື່ອງການໃສ່ໃຈ. ແລ້ວການໃສ່ໃຈອີກອັນໜຶ່ງຄືເລື່ອງສຸຂະພາບຈິດ ຄືເຮົາຕ້ອງທຳໃຈໃຫ້ສະບາຍ ແລະ ໃຫ້ຍອມຮັບໃນສິ່ງທີ່ຢູ່ໃນປັດຈຸບັນຂອງພວກເຮົາໃຫ້ໄດ້ເນາະ. ອັນນີ້ຄືຄວນຈະປະຕິບັດ.